ໃນວັນທີ 23 ກໍລະກົດ 2026 ນີ້ ໄດ້ມີກອງປະຊຸມສະຫຼຸບວຽກງານປະກັນຄຸນນະພາບປະຈຳສົກປີ 2025 ຫາ 2026 ແລະ ທິດທາງແຜນການປະຈຳສົກປີ 2026 ຫາ 2027 ຂອງເຄືອຂ່າຍປະກັນຄຸນນະພາບການສຶກສາພາກໃຕ້ຂຶ້ນ ຢູ່ທີ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ໂດຍໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມ ເພື່ອສະຫຼຸບຕີລາຄາຄືນວຽກງານຜູ້ບໍລິຫານອາຊີວະສຶກສາພາກໃຕ້ ແລະ ໃນການຍົກສູງຄຸນນະພາບວຽກງານອາຊີວະສຶກສາ, ພ້ອມທັງທົບທວນທິດທາງແຜນການປະຈຳສົກຮຽນ 2025-2026 ແລະ ທິດທາງແຜນການໃນສົກຮຽນ 2026 ຫາ 2027. ໂດຍການເປັນປະທານຂອງທ່ານ ວິໄລພອນ ພົມມະຫາໄຊ ຫົວໜ້າກົມອາຊີວະສຶກສາ ກະຊວງສຶກສາທິການ ແລະ ກິລາ, ຫົວໜ້າກົມປະກັນຄຸນນະພາບ, ມີບັນດາຫົວໜ້າກົມ, ຮອງກົມ ຕະຫຼອດຮອດຜູ້ອຳນວຍການວິທະຍາໄລແຂວງພາກໃຕ້ ແລະ ພາກກາງ ຄື ແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປືເຂົ້າຮ່ວມ. ໃນພິທີໄດ້ຮັບຟັງການນຳສະເໜີການຈັດຕັ້ງປະຕິບັດວຽກງານປະກັນຄຸນນະພາບ ຈາກບັນດາແຂວງທີ່ເຂົ້າຮ່ວມ ເພື່ອສະຫຼຸບຖອດຖອນບົດຮຽນການຈັດຕັ້ງການຮຽນການສອນ, ຍົກໃຫ້ເຫັນດ້ານດີ, ດ້ານຄົງຄ້າງ ແລະ ວິທີແກ້ໄຂໃນຕໍ່ໜ້າ ປະຈຳສົກຮຽນ 2025 ຫາ 2026 ແລະ ວາງທິດທາງແຜນການສົກຮຽນ 2026 ຫາ 2027 ເພື່ອປະເມີນວຽກງານປະກັນຄຸນນະພາບການສຶກສາ, ສົ່ງເສີມທັກສະວິຊາຊີບຂອງນັກສຶກສາ ແລະ ວາງສະແດງຜະລິດຕະພັນວິຊາຊີບຂອງແຂວງພາກໃຕ້ ແລະ ພາກກາງ. ກອງປະຊຸມແຕ່ລະສະຖານສຶກສາໄດ້ມີການກະກຽມບົດລາຍງານ ແລະ ບົດນຳສະເໜີຂອງແຕ່ລະສະຖານສຶກສາ ໂດຍອີງໃສ່ຫົກຍຸດທະສາດ, 16 ກິດຈະກຳ, 48 ຕົວຊີ້ວັດ ຂອງແຜນພັດທະນາອາຊີວະສຶກສາ ແລະ ຝຶກອົບຮົມວິຊາຊີບ 2026 ຫາ 2030, ມະຕິກອງປະຊຸມຜູ້ບໍລິຫານອາຊີວະສຶກສາທົ່ວປະເທດປີ 2025 ແລະ ໄດ້ກຳນົດເນື້ອໃນໄວ້ຢ່າງລະອຽດຂອງວາລະກອງປະຊຸມ. ພ້ອມນີ້ໃນຕອນບ່າຍຂອງວັນດຽວກັນກໍໄດ້ມີພິທີເປີດງານແຂ່ງຂັນທັກສະວິຊາຊີບເຄືອຂ່າຍປະກັນຄຸນນະພາບການສຶກສາພາກໃຕ້ປະຈຳປີ 2026 ຢູ່ທີ່ວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ.